ງານສາວພອຍ. ງານສາວພອຍກັບງານໃຜ? ກັບງານບ່າວແຮມເດ້ ເຈົ້າບ່າວເຈົ້າສາວຢູ່ນີ້ເດ້ເນາະ. ໂອ້ ສອງເຮືອນເລີຍນະ. ໂອ້ຍ ເຂົາຊິກິນສອງເຮືອນວະນີ້ ເຂົາຄືບໍ່ກິນເຮືອນດຽວ. ໂອ້ຍ ງານຊ້ອມ ງານຊ້ອມ ພີ່ນ້ອງ. ກັບບ້ານດຽວກັນ. ບັດທີນີ້ກໍເລີຍຊິຕັດເອົາໄມ້ອັດໂຕນີ້ນີ້ມາໃສ່ໜ້າມັນແທນ ເພາະວ່າໂຕນີ້ມັນບໍ່ໄດ້ ມັນເປັນດອກ 18. ມັນກໍເລີຍຊິ ນີ້ລະວ່າຊິເລື່ອຍນີ້ຕັດ. ດຽວອັນນີ້ລູກຫຼານຂໍອະນຸຍາດຖາມເດີ ເພື່ອເປັນຄວາມຮູ້ໃຫ້ຫຼາຍຄົນໄດ້ຮູ້ວ່າ ເປັນຫຍັງຈັ່ງເອົາອອກມາໄວ້ຢູ່ນີ້? ຕາຍນຳທາງ. ຕາຍນຳທາງ. ສາຍດ່ຽວ ມື້ນີ້ບ່າວຕາຄຳເດີນທາງຄົນດຽວເນາະ ເນື່ອງຈາກວ່າບ່າວສຸກຍັງບໍ່ສະດວກມາໃນຕອນນີ້ເນາະ ຕອນແລງເພິ່ນຈັ່ງຊິຕາມບ່າວຕາຄຳມາ. ຈຸດປະສົງທີ່ເດີນທາງອອກຈາກບ້ານໃນຄັ້ງນີ້ກໍຄື ເພື່ອຈະໄປຮ່ວມງານສິລິມົງຄຸນຂອງນ້ອງພອຍ. ສະບາຍດີເນາະພີ່ນ້ອງ ພົບກັບບ່າວຕາຄຳນາກາຍ. ມື້ນີ້ກໍຖືວ່າເປັນເລື່ອງສິລິມົງຄຸນຂອງນ້ອງພອຍຫັ້ນແຫຼະ ແຕ່ກະຈະເຮັດໃຫ້ໜຸ່ມໆຫຼາຍໆຄົນກໍຄືຊິອົກຫັກໄປຫຼາຍຄົນເລີຍເນາະ. ກໍໜ້າເສຍດາຍທີ່ນ້ອງພອຍເພິ່ນກະແຕ່ງງານໄວເກີນໄປ ແຕ່ກໍບໍ່ເປັນຫຍັງດອກເນາະ ເພາະວ່າການເລືອກເສັ້ນທາງເດີນຂອງຊີວິດຂອງແຕ່ລະຄົນມັນກະແລ້ວແຕ່ນະວ່າ ຄົນເຮົາຊິເບິ່ງມອງຢູ່ຈຸດໃດຫຼາຍກວ່າເນາະ. ໃນເມື່ອນ້ອງພອຍຕັດສິນໃຈທີ່ຈະເລືອກທີ່ຈະສ້າງຄອບຄົວ ເລີ່ມສ້າງສາພັດທະນາຄອບຄົວຕົວເອງຕັ້ງແຕ່ອາຍຸສ່ຳນີ້ ກະທຸກຄົນກະເຫັນດີກັບການຕັດສິນໃຈຂອງເພິ່ນ. ຄືບ່າວຕາຄຳນີ້ກະເປັນອ້າຍຜູ້ໜຶ່ງ ກະຊິຂໍຍອມຮັບນະພີ່ນ້ອງ. ດຽວຕອນນີ້ເຮົາກະກຳລັງເດີນທາງໄປຮັບແຂກທີ່ເດີນທາງມາຈາກປະເທດໄທ ເພື່ອຮ່ວມງານນ້ອງພອຍເນາະ. ຈັ່ງໃດກະດຽວຕິດຕາມມານຳກັນ. ນ້ຳມັນແພງ ເສັ້ນທາງເພິ່ນກໍເລີຍຢຸດສະງັດ ບໍ່ໄດ້ເຮັດເນາະ. ອັນເນື່ອງຈາກໜ້າຈະຕົ້ນທຶນເພີ່ມຂຶ້ນ ກໍເລີຍເພິ່ນຕ້ອງຂໍໂຈະບໍ ຫຼືວ່າຈັ່ງໃດ? ປົກກະຕິນີ້ລົດທີ່ຈະມາເຮັດທາງນີ້ເຕັມຢູ່ເລີຍເດ້ພີ່ນ້ອງ, ແຕ່ວ່າຊ່ວງມີສົງຄາມຢູ່ຕາເວັນອອກກາງ ແລ້ວກະເຮັດໃຫ້ນ້ຳມັນແພງຂຶ້ນເປັນສາມເທົ່າ ຢູ່ ສປປ ລາວເຮົານີ້ກະງຽບໄປເລີຍ ໂຄງການ ບໍ່ມີບ່ອນໃດເໜັງຕີງເລີຍ ໂດຍປະໃຫ້ແບບບາງບ່ອນນີ້ຄືຂູດທາງດຳອອກໝົດນະ ແລ້ວກໍຖົມດິນແດງ ຄິດວ່າຈະສຳເລັດແລ້ວ ມາເບິ່ງ ໂອ້ໂຫ ໜັກກວ່າເກົ່າເລີຍ ເສັ້ນທາງຂີ້ຝຸ່ນກຸ້ມເລີຍ. ກໍໜ້າເຫັນໃຈເນາະພີ່ນ້ອງເນາະ ສຳລັບຜູ້ທີ່ຮັບປະມູນກໍໜ້າເຫັນໃຈເພິ່ນ ທີ່ຕ້ອງແບກພາລະຕົ້ນທຶນເພີ່ມຂຶ້ນ ແລ້ວເພິ່ນກໍໜ້າຈະເຈລະຈາກັນຂໍໂຈະຫັ້ນແຫຼະ ໂຈະກ່ອນບໍ ຫຼືວ່າຈັ່ງໃດ ເພາະວ່າບໍ່ເຫັນເພິ່ນຂັບເຄື່ອນເລີຍເດ້ ບໍ່ເຫັນເພິ່ນເຄື່ອນໄຫວເລີຍວ່າ ລົດກົນຈັກແມ່ນຫຍັງຕ່າງໆ ໃນການເຮັດທາງເພິ່ນກໍບໍ່ເຄື່ອນໄຫວເລີຍຊ່ວງນີ້ນະ ເຮົາກໍເລີຍຕ້ອງໄດ້ອົດໃຈລໍຕໍ່. ໂອ້ຍ ພໍ່ໃຫຍ່ທຳເອີຍ ເຈົ້າກໍໂພດ ແຕ່ເຮົາຢູ່ພີ້ບໍ່ຮູ້ຫຍັງກໍແມ່ນໂດນໄປນຳ. ຂໍໃຫ້ວິກິດພະລັງງານຜ່ານພົ້ນໄປໄວໆເນາະ ຄືຊ່ວງໂຄວິດນັ້ນແຫຼະເນາະ ຕອນນັ້ນກະ ບ່າວຕຽງກໍຄິດໄດ້ແຕ່ວ່າ ມື້ໜຶ່ງມັນຕ້ອງຜ່ານພົ້ນໄປ ເຮົາຕ້ອງຢູ່ໃຫ້ໄດ້ໃນຊ່ວງນີ້ສາກ່ອນ. ເບິ່ງ ແຕ່ວ່າສະເພາະລົດຂົນສົ່ງນີ້ ເຂົາເຈົ້າຢຸດບໍ່ໄດ້ນະພີ່ນ້ອງ ລົດຂົນສົ່ງນີ້ຄືຢຸດບໍ່ໄດ້ນະ ນ້ຳມັນຊິແພງ ທາງຊິເພສ່ຳໃດກໍຢ່າ ຄືເຂົາເຈົ້າຕ້ອງເຮັດ ເຂົາເຈົ້າຕ້ອງໄປ ເຂົາເຈົ້າຕ້ອງຂົນສົ່ງສິນຄ້າ ຕ້ອງໄດ້ຖືກລຳລຽງໄປຫາປາຍທາງ ເພາະວ່າຖ້າບໍ່ມີລົດຂົນສົ່ງຈຳນວນນີ້ນີ້ ໂອ້ ແຮ່ງເກີດເລື່ອງໃຫຍ່ເລີຍແຫຼະ. ເອົາ ດຽວເຮົາເດີນທາງໄປທ່າແຂກ ໄປຮັບພີ່ຊາຍເຮົາຢູ່ທ່າແຂກ ເພື່ອທີ່ຈະມາຮ່ວມງານດອງຂອງ ໂອ້ ອີ່ຫຍັງຫັ້ນເດ ແນວນັ້ນກໍຍັງໂຕນນະນາ ລົດຈັກຄັນນັ້ນ ຕົກຂຸມແລ້ວພີ່ນ້ອງ ລົດຈັກຄັນຫຼັງ ເຄື່ອງສະເລີຍ. ຮ່ວມງານດອງນ້ອງພອຍມື້ນີ້ ບັນຍາກາດຈະເປັນຈັ່ງໃດ ຕິດຕາມໄປນຳກັນ. ໂອ້ ຕາຍຕາໃສ່ແນວໃດ ໂອ້ນາ ເຈົ້າກໍໂຕນຂຸມໄປຕິ ທາງເຈົ້າມີຂຸມບໍ່ວະ ຢ່າມາໄຕ້ຕາໃສ່ໝູ່. ສຸດຍອດເສັ້ນທາງ ມືດຟ້າມົວດິນເລີຍພີ່ນ້ອງເອີຍ ຈັກຄວັນອີ່ຫຍັງຕໍ່ອີ່ຫຍັງ. ໂອ້ໂຫ ສຸດສາຍ ນັ້ນ ເຫັນບໍ່ ຊິມາແບບໃດອີກບາດນີ້. ແນມຈົນບໍ່ຢາກເຫັນເລີຍລົດທາງໜ້າ. ສຸດເສັ້ນທາງເລີຍເນາະ ລົດໃຫຍ່ນີ້ລະແມ່ນ ບໍ່ມີຈຸດໃດທີ່ວ່າຊິບໍ່ມີລົດເນາະ ຫຼາຍແຮງ. ບໍ່ຂາດສາຍເລີຍ ໂດຍສະເພາະລົດຂົນສົ່ງ. ໂອ້ ຫຍັງນໍ. ໂອ້ ຢູ່ທ່າເຮືອໄທລາວ ນະຄອນພະນົມ ທ່າແຂກ ກະຖືວ່າມີຄົນລາວເຮົາຂ້າມໄປ ເລີ່ມຈະຂ້າມໄປຕໍ່ວຽກຕໍ່ງານແລ້ວເນາະພີ່ນ້ອງເນາະ ຫຼັງຈາກທີ່ພັກສົງການມາຍາວນານເລີຍ. ມື້ນີ້ວັນທີ 18 ກະຄົນກະຊິເລີ່ມຫຼັ່ງໄຫຼໄປປະເທດໄທ ເພື່ອໄປຫາທຳງານເຮັດວຽກ ຫາເງິນຫາຄຳ ສືບຕໍ່ສູ້ງານຄືເກົ່າພີ່ນ້ອງ. ເປັນກຳລັງໃຈໃຫ້ກັບແຮງງານລາວເຮົາ. ຕອນນີ້ບ່າວຕຽງກຳລັງມາລໍຖ້າພີ່ຊາຍທີ່ເດີນທາງມາຈາກນະຄອນພະນົມເນາະ ຕຽມຈະໄປຮ່ວມງານດອງນ້ອງພອຍ. ດຽວລໍເພິ່ນ. ນີ້ມາເຖິງແລ້ວຈ້າ ໄປພຸ້ນ ໃນພຸ້ນ ຖ້າຢູ່ນີ້ກໍໄດ້ ດຽວເອົາລົດອອກມາ ຖ້າຢູ່ຮົ່ມນີ້. ເອົາ ມາຮັບເພິ່ນຮຽບຮ້ອຍ. ນີ້ໆໆໆ ນີ້ແຫຼະນີ້ ຄັນເປື້ອນໆກວ່າໝູ່ນີ້ແຫຼະນີ້ ນີ້ ຫັນດາກມານີ້. ດຽວໄປຊຳລະລ້າງລົດກ່ອນ. ເປື້ອນແຮງພີ່ເອີຍ 3 ເດືອນແລ້ວບໍ່ໄດ້ລ້າງ. ມາຜູ້ດຽວເລີຍ. ມາ ງວດນີ້ຕ້ອງເອົາເພິ່ນຢູ່ເປັນເດືອນໂລດ ເອົາຈົນໄດ້ເມຍເມືອພຸ້ນ ເມຍເພີ່ມ ເອົາເມືອຊ່ອຍອັນພີ່ສາວຢູ່ນະຄອນພະນົມ. ບາດນີ້ໄດ້ເວລາທີ່ພວກເຮົາຊິໄປຜະຈົນໄພກັນເດ້ ພາເພິ່ນມາຜະຈົນໄພເມືອງລາວ. ເຄີຍເຂົ້າເລິກສ່ຳນີ້ຈັກເທື່ອລະ? ບໍ່ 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 ຍັງແມ່ນບໍ່? ເອົາ ເທື່ອແລກ ດຽວຊິພາໄປຜະຈົນໄພຈັກໜ່ອຍ. ຕອນນີ້ໃສ່ທີ່ພັງລະ ນຶກວ່າຂຶ້ນມາຮອດໂລກພະຈັນແລ້ວ ນ້ອງຊາຍພາມາຮອດໂລກພະຈັນ. ເອົາ ທາງນະ ອົດເອົາ ອົດເອົາ ຈັກໜ່ອຍກະ ປີໜ້າກະ ຖ້ານ້ຳມັນຍັງແພງວ່າຊີ້ ກະຢ້ານຕໍ່ອີກປີໜຶ່ງ ແຕ່ວ່າຖ້າວ່າມັນເປັນສະພາບນ້ຳມັນປົກກະຕິກະໜ້າຈະສຳເລັດແຫຼະ ເພາະວ່າເສັ້ນທາງນີ້ກະເປັນເສັ້ນທາງຍຸດທະສາດການຂົນສົ່ງສິນຄ້າຂອງໄທຢູ່ແລ້ວ ເພິ່ນຈັ່ງສຳປະທານໄປ 25 ປີບໍ່ ຄືວ່າ 25 ປີ ແລກກັບການເຮັດທາງ ເຮັດທາງແລ້ວຂົນໝາກໄມ້ເດ້ ບໍ່ຊັ້ນມັນໄປບໍ່ໄດ້ ໝາກໄມ້ມັນຕ້ອງເຮັດເວລາ. ທາງມັນດີຈັ່ງຊີ້ໄປຕະຫຼອດຄືຈະດີເນາະ. ແລ່ນ ແມ່ນລະ ດຽວພາເພິ່ນໄປແວ່ບ້ານນາດີຈັກໜ້ອຍໜຶ່ງ ຢາກເຫັນແຮງ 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 ກໍເລີຍຊິພາເພິ່ນມາ ເຫັນແຕ່ໃນຮູບໃນວິດີໂອ ມື້ນີ້ຊິພາເພິ່ນໄປສຳຜັດກັບວິຖີຊີວິດຂອງຊາວບ້ານ ແບບກິນລົມຊົມວິວເຕັມອີ່ມໂລດ ດົມຂີ້ງົວຂີ້ຄວາຍເທົ່ານັ້ນແຫຼະ. ບໍ່ເປັນເລີຍເນາະ. ດຽວພາໄປດົມກິ່ນໂຄນສາບຄວາຍ ຈະຮອດແມ່ນບໍ່? ຮອດແລ້ວ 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 ຮອດແລ້ວ. ມາ ໂອ້ ໂອ້ ເອີຍ ເພິ່ງມາເຫັນ ເພິ່ງມາເຫັນເນາະ ໄດ້ເຫັນແລ້ວເດີ ບາດນີ້ເດີ ເຫັນທາງຈິງແລ້ວ. ເບິ່ງແຕ່ໃນພາບ ເຫັນແຕ່ໃນຢູທູບ ສຽງເພງຢູ່ໃສ? ໜ້າຈະບໍ່ຕ້ອມເອົາໄປ ເອົາຕູ້ໄປເປີດແລ້ວປານນີ້ ງານດອງ ເປີດໄວ້ແຕ່ມື້ນີ້ຜູ້ໃດເພິ່ນເທົ່າໃດ ຄັນບໍ່ເຫັນລະ ບໍ່ເຫັນເພິ່ນຢູ່ນີ້ລະ ພຸ້ນລະ ໜ້າຈະຢູ່ ມີລົດຈອດ. ສ້ອມລະບໍ່ຕູ້? ອັນນີ້ນັ່ງ ນັ່ງໂຈກໍຢູ່ນີ້ບໍ່? ລົງກ່ອນເລີຍແລ້ວ ລົງໄປຫຼິ້ນນຳລາວກ່ອນໜ້ອຍໜຶ່ງ. ໂອ້ຍ ບໍ່ທຳມະດາເດີ ເພື່ອຊິຮອດ. ໂທລະສັບພີ່ນີ້ ຕົວນີ້. ໂອ້ຍ ຈັບໂທລະສັບຜິດ ຄົນລະອັນ ຄົນລະໜ່ວຍ ຊີວິດປ່ຽນເລີຍ. ໄປພີ່ນ້ອງ ດຽວລົງຫາບໍ່ຕ້ອມຈັກໜ້ອຍໜຶ່ງ. ດຽວກົດຣີໂມດກ່ອນ ກົດຣີໂມດປະຕູກ່ອນເດີ. ໂອ້ ມີສອງງານພຸ້ນນະ. ໂອ້ຍ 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 ມາຄືນ. ເຂົາກໍມາໃຫ້ເຮັດອີເມວ ໃຫ້ອີເມວກ່ອນ. ເອົາ ສຳບາຍດີບໍ່ຕ້ອມ ສະບາຍດີ. ມື້ນີ້ກະກຽມງານດອງສາວພອຍ. ດອງ ງານຫຍັງແດ່ນີ້ ສອງງານນີ້? ງານສາວພອຍກັບງານໃຜ? ກັບງານໝໍແຮມເດ້ ເຈົ້າບ່າວເຈົ້າສາວ. ໂອ້ ສອງເຮືອນເລີຍນະ. ໂອ້ຍ ເຂົາຊິກິນສອງເຮືອນວະນີ້ ເຂົາຄືບໍ່ກິນເຮືອນດຽວ. ໂອ້ຍ ງານສ້ອມ ງານສ້ອມພີ່ນ້ອງ. ເຈົ້າບ້ານດຽວກັນບໍ່? ແມ່ນ ຂ້າງເຮືອນເຮັດໃໝ່ໝົດນີ້ ເຫັນບໍ່ນີ້ ເພິ່ນປະກອບເຮັດບາງຄືນນີ້. ແລ້ວລະບໍ່? ໂຕນີ້ໃຊ້ໄດ້ແລ້ວ ເພິ່ນວ່າເຮັດແບບງ່າຍໆເລີຍ ບໍ່ທັນໄດ້ປະກອບ. ອັນນີ້ແມ່ນຫຍັງອັນນີ້? ຮະ? ເຄື່ອງຫຍັງໂຕນີ້? ນີ້ເດ້ ຮື້ອອກຈາກຂອງເກົ່ານີ້ ຮື້ລະບົບເກົ່າອອກໝົດເລີຍນີ້. ໂອ້ ນີ້ຮື້ ຄັນເຮົາໄປເຂົ້າຮ້ານມື້ນັ້ນ ຖາມມັນວ່າເຮັດເອົາເທົ່າໃດ 3000 ໂອ້ 3000 ຂ້ອຍເຮັດເອງດີກວ່າ. ໂອ້ຍ ເຮົາມີຄວາມຮູ້ຢູ່ ເຮົາເຮັດເອງ. ແຕ່ບັດນີ້ອີກໂຕນ້ອຍ ເນາະ ໄປເສຍເງິນໃຫ້ຫຍັງ? ບໍ່ ອີກໂຕໜຶ່ງເອົາໄປ ບັດນີ້ຕອນເຮົາບໍ່ຢູ່ນະ ມັນພັງຕອນເຮົາບໍ່ຢູ່. ເຮືອນແມ່ ກໍມານີ້ໄດ້ຮື້ອອກນີ້ແຫຼະຄັບ ຮື້ເອົາຂອງນະ ຮື້ເອົາອາໄຫຼ່ ຮື້ເອົາອາໄຫຼ່ນີ້ລະ. ຕ້ອງເຂົ້າໃຈວ່າເຮືອນຊ່າງ ບ້ານຂອງຊ່າງ. ຫ້ອງນ້ຳຢູ່ ທາງຫຼັງບໍ່? ຄັບ ເຂົ້າທາງນັ້ນ. ອ້າຍເຂົາຢາກເຂົ້າເດີ. ຄັບ ຄັບ ເຂົ້າທາງພີ້ກໍໄດ້ພີ່ ກໍໄດ້ ຂ້າງຫຼັງກໍໄດ້. ເຂົ້າທາງນີ້ເອົາ ສະດວກກວ່າ ປະຕູທາງນີ້. ເອົາ ພີ່ນ້ອງ ດຽວມາຮອດ ບ່າວຕ້ອມນະ ກຳລັງອັນນັ້ນຢູ່ ກຳລັງວ່າຈະເຮັດຕູ້ ເພິ່ນມາຂໍຄວາມຊ່ວຍເຫຼືອ. ເພາະວ່າເຫັນບໍ່ ອີເມວເພິ່ນນະ ຕ້ອງມາເສຍເງິນອີກ ເພິ່ນໄປຊື້ໂທລະສັບແລ້ວເພິ່ນບໍ່ຕັ້ງອີເມວ. ໃຫ້ຮ້ານຕັ້ງອີເມວໃຫ້ ເຂົາກໍໃຊ້ອີເມວຮ້ານເຂົາຫັ້ນແຫຼະ. ນີ້ກໍເລີຍຕັ້ງໃຫ້ນີ້ ຄຸນຈອຍສາມັກຄີຮຽບຮ້ອຍແລ້ວ. ເອົາ ຕອນນີ້ກຳລັງສ້ອມ ເພາະວ່າເພິ່ນຊິເຮັດສອງງານ ເຮັດສອງເຮືອນເລີຍຫວາ? ສອງ ອັນນີ້ແລ້ວແລ້ວນີ້. ໂອ້ ນີ້ກຳລັງມາ ນີ້ກຳລັງມາມ້າງຕົງນີ້ນີ້. ເອົາມາເບິ່ງດູ. ໄດ້ແລ້ວ ອີເມວເຈົ້າ ຈອຍສາມັກຄີ. ໂອ້ ໂອ້ ຊິຈັດສອງອັນເລີຍເນາະ. ເອົາ ເພິ່ນກຳລັງເຮັດນຳຕູ້ບ່າວຕ້ອມເນາະ ພີ່ນ້ອງເນາະ. ບ່າວຕ້ອມກະກຳລັງຈັດງານກະກຽມທີ່ຈະຊ່ອຍງານນ້ອງພອຍ. ຊິມາໃສ່ດອກຕົວນີ້. ເຈົ້າບ່າວພັດເປັນຍາດຂອງນາງຈ້ອຍບໍ? ແມ່ນ ຊິມາໃສ່ຕົວນີ້. ບັດທີນີ້ກໍເລີຍຊິຕັດເອົາໄມ້ອັດຕົວນີ້ນີ້ມາໃສ່ໜາມແທນ ເພາະວ່າຕົວນີ້ມັນບໍ່ໄດ້ ມັນເປັນດອກ 18. ມັນກໍເລີຍຊິ ນີ້ລະວ່າຊິເລື່ອຍນີ້ຕັດ ໄປເຮັດຕົວນີ້ກ່ອນ ງານມື້ອື່ນ ມື້ແລງກໍຕ້ອງໄປງານສົບອີກ. ກາງເວັນກໍໄປຮັບສາວຈ້ອຍງານສົບ ເຂົາຕາຍວັງເວັນນີ້ ຕາຍແລ້ວເຂົາແບບຄົນເຖົ້ານະ ແລ້ວເຂົາກໍເລີຍໃຫ້ເອົາສົບນະມາໄວ້ນອກບ້ານ. ອ້າວ ເອົາເຂົ້າບ້ານ. ເອົ້າ ເປັນຫຍັງ? ເຮົາເຫັນໄດ້ຢູ່ປີປາສາດມື້ໜຶ່ງເດ້. ອັນນີ້ທີ່ກາງເຕັນຫັ້ນເດ້. ນັ້ນລະ. ບໍ່ເຫັນ. ເອົ້າ ອ້າຍເຫັນຢູ່. ບໍ່? ນັ້ນລະ. ກາງເຕັນນີ້ທາງເຂົ້າມາ. ງານຢູ່ຫັ້ນ ສາວຈ້ອຍຢູ່ພຸ້ນເດນີ້. ສາວຈ້ອຍໄປຊື້ຂອງຢູ່ຫຼັກ 6. ເຫັນເຂົາກາງເຕັນກັນຢູ່. ຂ້ອຍເຫັນ ຂ້ອຍກໍເລີຍຕ້ອງຟ້າວເລັ່ງ ມື້ແລງກໍຕ້ອງໄປງານສົບ ໄປເຮັດຮົ້ວເຮັດຫຍັງ. ໂອ້ ມື້ອື່ນລະຖິ້ມບໍ່? ຮະ? ມື້ອື່ນນະ? ອື່ນ ຢູ່ປ່າຊ້າ ເຂົາຖິ້ມຜີປະ? ແມ່ນ. ເຂົາຖິ້ມມື້ນີ້ບໍ່ແມ່ນບໍ່? ມື້ອື່ນ. ແຕ່ ແຕ່ວ່າເສຍແລ້ວ ເອົາໃຫ້ອອກໄວ້ຢູ່ນອກບ້ານ. ແມ່ນ. ຕາຍໂຫງເງິນຕາຍໂຫງ. ກະລາວເຈັບທ້ອງ ເຈັບທ້ອງເຈັບຫຍັງ ມື້ນີ້ເຂົາຫາວ່າຖືກຂອງ. ໂອ້ ເຮົາກໍຄິດໄປແບບນັ້ນນະ. ເຂົາວິນິດໄສກັນເອງ. ວິນິດໄສກັນເອງ. ວິນິດໄສກັນເອງ ວ່າເຈັບທ້ອງບໍ່ໄປຫາໝໍ ບໍ່ໄດ້ໄປຫາໝໍ ແລ້ວກໍຕາຍ ຕາຍເຂົາກໍບໍ່ໃຫ້ເອົາໄວ້ບ້ານບັດນີ້. ຕາຍຢູ່ໂຮງໝໍ? ບໍ່ ຢູ່ບ້ານ. ຕາຍຢູ່ບ້ານ ແຕ່ໃຫ້ເອົາອອກນອກບ້ານ. ແມ່ນ. ໂອ້ຍ ເບິ່ງລົດຂ້ອຍພັງນະ. ເປັນໃດ? ຄືນນະ. ຮະ? ໂຕນຂຸມວະ? ຕົກຂຸມຈະໝອກ ຕອນຮອດຖ້ຳນາງແອ່ນນັ້ນ ກາງຄືນນອນ 3 ທຸ່ມ ປັບເລີຍນີ້ ຂ້າງລ່າງໝຸ່ນໝົດເລີຍນີ້ ກໍເລີຍວ່າຈະ ນີ້ ວ່າຊິໄປຊື້ນ້ຳມັນ. ນ້ຳມັນຍ້ອຍຫັ້ນບໍ່? ແຕກອອກໝົດແລ້ວນີ້ ເຫັນບໍ່? ฉีກໝົດນີ້ ນີ້ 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 ນ້ຳມັນ ນ້ຳມັນເກຍ. ຄັນພີ່ເອົາລົດເກັງມາ ພີ່ກໍບໍ່ກ້າເອົາມາແລ້ວ. ຕາມັນມົວ ມື້ນີ້ລົດກໍເປີດໄຟສູງໃສ່. ປັບເລີຍບໍ່? ພາບລະມັນເປັນຫຼຸມແບບຫຼຸມໃຫຍ່ນະ ກ່ອນຮອດຖ້ຳນາງແອ່ນ. ແມ່ນ ເຫັນຢູ່. ນັ້ນລະ ຫຼຸມນັ້ນລະ. ໂຕນເລີຍແມ່ນບໍ່? ໂຕນເລີຍ. ມີຂຸມໜຶ່ງເດ້. ແມ່ນລະ. ຂະໜາດຂີ່ບໍ່ເລັວໄດ້ ຂີ່ 40 ແຕ່ເຮົາບໍ່ເຫັນນະ. ດຽວເອົາອີແຕັກລາກມາກາງຄືນນີ້ ເອົາອີແຕັກໄປລາກ. ເອົາ ພີ່ນ້ອງ ດຽວບ່າວຕຽງກະຊິເບິ່ງບ່າວຕ້ອມກະກຽມງານຊ່ອຍດອງສາວຈ້ອຍເນາະ. ເພິ່ນກະກະກຽມເຮັດຈັດສອງງານເນາະ ໂດຍຕູ້ ແຕ່ກະມີຄົນເສຍຢູ່ ອັນນັ້ນຢູ່ຫວາ. ເອົາ ງານສ້ອມ ງານສ້ອມ ໄປ ຊິໄປຕອນແລງ. ດຽວພາພີ່ທາຕີໄປເລາະເບິ່ງຮີດຄອງວັດທະນະທຳຂອງຊົນເຜົ່າ ຂອງແຕ່ລະທ້ອງຖິ່ນ ມັນກໍຊິແຕກຕ່າງກັນເນາະ. ແຕ່ວ່າເພິ່ນວ່າ ກໍງົງຢູ່ວ່າເປັນຫຍັງເສຍຢູ່ໃນບ້ານ ຄືໃຫ້ເອົາອອກນອກບ້ານ. ອັນນີ້ແຖວບ້ານອ້າຍຄືກັນ. ແມ່ນບໍ່? ແຕ່ເຜົາແລງເລີຍເດ້. ໂອ້ ບໍ່ໃຫ້ເອົາໄປເຜົາເລີຍ ຄົນເຜົາເລີຍ ບໍ່ໄດ້ເອົາໄວ້. ບໍ່ ຄັນຕາຍໂຫງນີ້ເຂົ້າໃຈ ແຕ່ວ່າອັນນີ້ນີ້ນະ ມັນແບບຄືກະປ່ວຍກະຫຍັງຢູ່ ລະເສຍຢູ່ບ້ານຫັ້ນນະ. ຕາຍໂຫງ. ຮະ? ນັ້ນແຫຼະ ເຂົາເອີ້ນຕາຍໂຫງ ຕາຍບໍ່ຮູ້ສາເຫດ. ແມ່ນບໍ່? ຄືຢູ່ບ້ານນ້ອງ ຄຳວ່າຕາຍ ຄຳວ່າຕາຍໂຫງກໍຄືມີອຸບັດຕິເຫດ ຫຼືຕາຍເນາະ ອັນອີ່ຫຍັງ. ອຸບັດຕິເຫດກໍຄືການຕາຍໂຫງ ແຕ່ບາງຮີດບາງບ້ານນີ້ ເຂົາວ່າຖ້າປ່ວຍຕາຍ ຕາຍໂຫງບໍ່ເອົາເຂົ້າບ້ານ. ໂອ້ ມັນຈະລາມຕິດຄົນໄປນະ ມັນຈະຕິດຄົນໄປ ຕິດໄປນະ. ກໍດີຄືກັນເນາະ ອີກແບບໜຶ່ງເນາະ. ເອົ້າ ຮີດຄອງໃຜມັນ ແລ້ວແຕ່ ດຽວໄປເບິ່ງກັນ. ມັນບໍ່ຮູ້ສາເຫດການຕາຍ ກໍຢ້ານນຳເຊື້ອນຳຫຍັງມາຕິດໄທບ້ານຕາຍຕໍ່ນະ. ແລ້ວອັນຕາຍ ຕາຍບໍ່ຮູ້ສາເຫດ. ເພື່ອປ່ວຍເປັນໂລກໂຄວິດລະແຮ່ງໃດ ເນາະ ກໍຢ້ານເນາະ. ສ່ວນໂຕບໍ່ຕ້ອງໄປເບິ່ງໃກ້ເດີ ບໍ່ຕ້ອງເຂົ້າໄປໃກ້ໂລງ. ຖ່າຍໄກໆເອົາ. ຕາຍຈັ່ງຊີ້ມັນອັນຕະລາຍ. ໄປໃສ? ນີ້ແຫຼະ ລົງປ່ານີ້ເລີຍແຫຼະ. ໂອ້ຍ ແມ່ນບໍ່? ເຄີຍຖອຍບໍ່? ຄືວ່າເຄີຍຢູ່ ລຶງໆຢູ່ນະແຖວນີ້ນະ. ໄປຢຽບຕໍ່ບຸບ ແລ້ວຢາງແຕກແລ້ວ. ຫາກະຊື້ມານີ້ແຫຼະເນາະ. ເອີຍ ເຄີຍລົງຢູ່ແຖວ. ເອົ້າ ມີຄົນເສຍເນາະ ຄົນທີ່ເພິ່ນວ່າເຈັບທ້ອງເສຍແລ້ວແຫຼະ ເອົາມາຢູ່ນອກບ້ານເນາະ. ດຽວບ່າວຕຽງຊິມາກິນຖ່ານນຳເພິ່ນຈັກໜ້ອຍ. ແມ່ນໆໆ ມັນເປັນອະໄລ? ເປັນໄຂ້ ເສຍມື້ໃດ? ເຊົ້ານີ້ ເຊົ້າຕອນ 7 ໂມງ. ໄດ້ກິນຖ່ານ ໄດ້ເຮັດຖ່ານ. ຮູ້ຂ່າວ ຮູ້ຂ່າວນຳອັນບ່າວຕ້ອມນຳນັ້ນແຫຼະເດີ. ອັນນີ້ເພິ່ນມາແຕ່ໄທ ກິນຖ່ານນຳ. ພີ່ນ້ອງ ກະເພິ່ນເສຍມື້ວານນີ້ ມື້ອື່ນເພິ່ນກະຊິຈູດເນາະ. ດຽວຊິຖາມເພິ່ນວ່າເປັນຫຍັງເພິ່ນຈັ່ງເອົາມາໄວ້ຈຸດນີ້ເນາະ. ດຽວອັນນີ້ລູກຫຼານຂໍອະນຸຍາດຖາມເດີ ເພື່ອເປັນຄວາມຮູ້ໃຫ້ຫຼາຍຄົນໄດ້ຮູ້ວ່າ ເປັນຫຍັງຈັ່ງເອົາອອກມາໄວ້ຢູ່ນີ້? ຕາຍນຳທາງ. ຕາຍນຳທາງ. ເຂົາບໍ່ໃຫ້ເຂົ້າບ້ານ. ໂອ້ ຫຼາຍຄົນ. ອີງຕາມຄວາມເຫັນດີຂອງບ້ານແຫຼະເນາະ. ເຈົ້າ ຜູ້ໃດເປັນກໍແບບຊີ້. ເອີ ບໍ່ແມ່ນຜູ້ດຽວແນ່ດອກ ຫຼາຍຄົນແລ້ວ. ແບບວ່າເອົາໄປປົວແລ້ວໃຈຂາດກ່ອນ. ຂາດຈະໝົດເລີຍ. ເອີ ແມ່ນໆໆ ອັນນີ້ກໍຢູ່ໃສຄືກັນເບິດໄດ໋ພີ່ນ້ອງ. ຄືເວລາທີ່ເຮົາເອົາໄປປົວແລ້ວເສຍຢູ່ນອກບ້ານວ່າຊັ້ນຊະ. ເສຍຢູ່ນອກບ້ານແລ້ວກໍບໍ່ໄດ້ເອົາເຂົ້າ. ກໍທຸກບ້ານແຫຼະ ກໍເລື່ອງລະບຽບບ້ານຕົກລົງກັນເດ້ ກໍຊິແບບນີ້ເບິດທຸກຄົນ. ສະແດງຄວາມເສຍໃຈນຳເດີ. ຄົນບ້ານໃດອັນນີ້? ຄົນບ້ານໂພນສະອາດ. ໂພນສະອາດເນາະ. ໂອ້ ອັນນີ້ເປັນໂພນສະອາດເນາະ. ແມ່ນ. ເອີ ໂພນສະອາດດີກວ່າ. ແຕ່ວ່າເຂົ້າກັບບ້ານນາດີ. ເອີ ແຕ່ວ່າຂຶ້ນກັບ ເອີ ຂຶ້ນກັບບ້ານນາດີ ເປັນບ້ານນາດີເນາະ. ບ້ານເຂົາຕ້ອມນັ້ນແຫຼະ. ແມ່ນແຫຼະ. ສົມພໍຈັ່ງວ່າໄດ້ໂຮມກັນ. ຈື່ບໍ່ຄ່ອຍເດ້. ຈື່ຢູ່. ເອີ ຄັນບໍ່ຈື່ແລ້ວຂາຍ ແລ້ວໄປຂາຍຊັ້ນນະ. ເອົາໄປຂາຍຊີ້ແຫຼະ ຄັນບໍ່ຈື່. ໂອ້ ກໍເຂົ້າມາຢູ່ດຸຢູ່ເນາະ ນີ້ກໍໄດ້. ເອີ ເພິ່ນເສຍແລ້ວພີ່ນ້ອງ. ອັນນີ້ກໍຈະເວົ້າປັນຟັງຄືແບບຊີ້ເນາະພີ່ນ້ອງເນາະ ເພື່ອຄວາມເຂົ້າໃຈ ກໍຄືຜູ້ເສຍຊີວິດຫັ້ນ ແບບວ່າບໍ່ສຳບາຍຫັ້ນແຫຼະ ແລ້ວເອົາໄປໂຮງໝໍວ່າຊັ້ນຊະ ອາດຈະໃຈຂາດກາງທາງ ຫຼືອີ່ຫຍັງກໍແລ້ວແຕ່ ໃນເວລາທີ່ເພິ່ນຈະເອົາກັບມາບ້ານນີ້ ເພິ່ນກໍຊິເອົາໄວ້ຢູ່ຕີນບ້ານຈຸດໃດຈຸດໜຶ່ງເນາະ ເພື່ອທຳພິທີ ແລ້ວກໍມາຄົບມາງັນກັນຢູ່ຈຸດນີ້ເນາະ. ເພິ່ນຈະບໍ່ໄດ້ໃຫ້ເອົາເຂົ້າບ້ານເນາະ ຕາຍຢູ່ບ່ອນອື່ນຫັ້ນນະ. ຖ້າວ່າໃຈຂາດຢູ່ເຮືອນຢູ່ຫຍັງນີ້ກໍວ່າໜ້ອຍໜຶ່ງ ກໍຊິເປັນປະມານນີ້ເນາະ. ຫຼືວ່າທ່ານໃດມີແນວຄິດແນວໃດ ຫຼືວ່າແຕ່ລະບ້ານແຕ່ລະບ່ອນມີຮີດມີຄອງເປັນແນວໃດ ກໍລອງຄອມເມັນເບິ່ງເນາະພີ່ນ້ອງ ຄອມເມັນເບິ່ງ ເພື່ອແລກປ່ຽນບົດຮຽນກັນ. ມາເບິ່ງ ມື້ໃດ ມື້ໃດອັນຖິ້ມ? ມື້ອື່ນນີ້ແຫຼະ. ມື້ອື່ນເລີຍ? ເອີ ຄັນຄົບງານອັນຫຼາຍກວ່ານີ້ກໍບໍ່ໄດ້ແລ້ວ ມັນຢູ່ພີ້ເນາະ. ເອີ ຢູ່ນອກບ້ານ. ໂອ້ ເພິ່ນກໍມີລູກມີເມຍຢູ່ຫວາ? ບໍ່ມີ ມີແຕ່ລູກລາວ. ມີແຕ່ລູກ? ລູກຊາຍ ເມຍລະບໍ່ມີ? ບໍ່ມີ. ປະບໍ່ ຫຼືວ່າເສຍ? ເມຍເສຍຕັ້ງແຕ່ດົນແລ້ວ. ມີແຕ່ລູກ ລູກນີ້ກໍສ້າງຄອບຄົວລະ. ມີເມຍແລ້ວນະ. ໂດຍ ໂດຍ ໂດຍ. ເອົາ ນີ້ກໍຄືຮີດຄອງແຕ່ລະບ່ອນ ພີ່ນ້ອງ ກໍບໍ່ວ່າກັນ ແບບຊີ້ແຫຼະ ບ້ານບໍ່ຕຽງກໍຄືກັນ. ຖ້າວ່າເສຍນອກບ້ານນີ້ກະຊິບໍ່ໄດ້ເອົາເຂົ້າບ້ານ ເພາະວ່າກະຄວາມເຊື່ອຂອງແຕ່ລະທ້ອງຖິ່ນກະຊິປະມານນີ້ເນາະ. ຢູ່ບ້ານບໍ່ຕຽງຄືກັນລະ ຖ້າວ່າເສຍຢູ່ບ່ອນອື່ນນີ້ກໍຄືເອົາເຂົ້າວັດເລີຍ ແຕ່ວ່າບ້ານເພິ່ນມັນບໍ່ມີວັດ ເພິ່ນກໍເລີຍເອົາມາໄວ້ຢູ່ອັນຕີນບ້ານ ແລ້ວກໍຮອດມື້ອື່ນເຂົາເຈົ້າກໍຈະແຫ່ໄປປ່າຊ້າ. ຕອນແລງເຂົາເຈົ້າກໍຈະມາຄົບງານກັນ ຊາວບ້ານກໍຊິມາລວມຕົວກັນຄົບງານຢູ່ແບບຊີ້ເນາະ. ໄປ ແຕ່ເຮົາໄປກັນເດີ ບັດນີ້ເດີ. ໂດຍ ໂດຍ ໂດຍ. ວ່າ ຢາກເພິ່ງຢາກຫາລູກເລີຍລະໃຫ້ແຈ້ງຂ່າວໃຫ້ແດ່ ເພາະວ່າຊື່ເພິ່ນລະພໍ່ລ້ຽງໄຊ ເພາະວ່າເພິ່ນຫັ້ນເປັນອັນໝໍພື້ນເມືອງເຮົາ ໝໍເວົ້າໝໍວີນ ລ້ຽງລູກຄ້ຳເພິ່ນແຕ່ລະບ່ອນແຕ່ລະທີ່ນະ. ໂອ້ ໂດຍ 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 ຢູ່ວຽງຈັນ ຢູ່ໃສກໍມີນະ. ດຽວແຈ້ງຂ່າວເປົ່າອັນນັ້ນໄປເລີຍເນາະ. ໂດຍ ໂດຍ ເພື່ອຄົນຢາກກິນຢາກທານເນາະ. ໂດຍ ໂດຍ ໂດຍ. ນ້າບ່າວ ນ້າບ່າວຢູ່ສະຫວັນ ຢູ່ສະຫວັນ ນ້າບ່າວວຽງເນາະ. ໂດຍ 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 ໂດຍ. ເອົາ ເອົາ ຫາເພິ່ງຫາລູກກໍແຈ້ງຂ່າວໃຫ້ແດ່ ເພາະວ່າທາງນີ້ກໍມັນວົນເນາະ ລູກຊາຍກັບລູກຊາຍຜູ້ດຽວເພິ່ນນີ້ຫັ້ນນະ ກໍມີແຕ່ຍາດຕິພີ່ນ້ອງ ລູກຫຼານທາງນອກກໍບໍ່ຮູ້ຊິແລ່ນໄປໃສແບບກະທັນຫັນອັນນີ້. ໂດຍ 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 ໂດຍ. ເພິ່ນນີ້ລະຊື່ຫຍັງເກາະ? ພໍ່ລ້ຽງໄຊ. ພໍ່ລ້ຽງໄຊ. ໂດຍ ຊື່ໄຊ ຊື່ໄຊ ຢູ່ບ້ານໂພນສະອາດ ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ. ເພິ່ນນະເຄີຍໄປປົວໄປເປົ່າຢູ່ຊະໃດ ຢູ່ສະຫວັນ ຢູ່ວຽງຈັນ ຢູ່ເມືອງ ເພິ່ນນີ້ ໂດຍ ໄປຮອດປະເທດນອກ ໝໍເປົ່າບໍ? ໂດຍ ໝໍເປົ່າໝໍເຍົາ ໝໍເປົ່າໝໍເຍົາ ນອກພຸ້ນແຫຼະ ເພິ່ນໄປຮອດປະເທດນອກ ເພິ່ນກໍໄປນະ ຮອດຈີນ ຮອດ ອັນນີ້ກໍແຈ້ງເນາະ ໂດຍ ບໍ່ຕຽງຕາງໜ້າຄອບຄົວເພິ່ນ ໂດຍ ໂດຍ ຂໍແຈ້ງເຖິງລູກຮັກລູກແພງ ໂດຍ ໂດຍ ຍາດຕິພີ່ນ້ອງ ໂດຍ ເບິດທຸກຄົນຫັ້ນແຫຼະ ຢູ່ບ້ານເມືອງອື່ນ ໂດຍ ຢູ່ຊິໃດໝ່ອງໃດທີ່ວ່າເຄີຍປິ່ນເຄີຍປົວນຳເພິ່ນ ໂດຍ ຖ້າວ່າຢາກກິນຢາກທານເນາະ ກໍໃຫ້ຕິດຕໍ່ມາທາງຍາດຕິພີ່ນ້ອງເພິ່ນເດີ. ພໍ່ລ້ຽງໄຊຢູ່ບ້ານໂພນສະອາດ ວ່າຊັ້ນ. ພໍ່ລ້ຽງໄຊຢູ່ບ້ານໂພນສະອາດເນາະ ຫຼືວ່າບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ. ແມ່ນແຫຼະ. ຫຼືຖ້າວ່າຢາກກິນຢາກທານ ໂດຍທີ່ຜ່ານບ່າວຕຽງຄຳເອົາມາໃຫ້ກໍໄດ້ ເພາະວ່າມື້ອື່ນຍັງຢູ່ຢູ່ພີ່ນ້ອງ ມື້ອື່ນຍັງຢູ່ບ້ານນາດີຢູ່ ກະດຽວຊິໂພສຄລິບໃຫ້ມື້ນີ້ ໂດຍ ໂດຍ ໂພສຮູບໃຫ້ມື້ນີ້ ແລ້ວກໍມີຄົນຢາກກິນຢາກທານກະ ໂດຍ ໂດຍ ຖ້າວ່າມີກະຊິເອົາມາໃຫ້ ໂດຍ ໂດຍ ເນາະ. ຄັນບໍ່ມີແລ້ວກະບໍ່ເປັນຫຍັງ. ໂດຍ ໂດຍ ເອົາ ເປັນສະພານບຸນ. ໂດຍ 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 ໂດຍ. ຄຳນຳຊູປີໃໝ່ ມີແຕ່ໂຊກແຕ່ໝານ ແຕ່ລ່ຳແຕ່ລວຍ ສຸກກາຍສະບາຍໃຈເລີຍ. ສາທຸ.